ໃນຕອນເຊົ້າຂອງວັນທີ 30 ມິຖຸນາ 2025 ຢູ່ທີ່ຫ້ອງຮັບຮອງຂອງແຂວງ, ທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງບໍລິຄຳໄຊ ໄດ້ເປັນກຽດຕ້ອນຮັບການລົງມາເຄື່ອນໄຫວເຮັດວຽກຢູ່ທີ່ແຂວງບໍລິຄຳໄຊ ຂອງທ່ານນາງ ວິໄຊ ສະລິດທິລາດ ຮອງປະທານກຳມາທິການແຜນການ, ການເງິນ ແລະ ການກວດສອບສະພາແຫ່ງຊາດ ພ້ອມດ້ວຍຄະນະ. ໂອກາດດັ່ງກ່າວ, ທ່ານເຈົ້າແຂວງບໍລິຄຳໄຊ ຕາງໜ້າໃຫ້ກັບການນຳຂອງແຂວງ ຍັງໄດ້ໃຫ້ກຽດກ່າວຕ້ອນຮັບທ່ານຮອງປະທານກຳມາທິການແຜນການ, ການເງິນ ແລະ ການກວດສອບ ພ້ອມດ້ວຍຄະນະ ດ້ວຍບັນຍາກາດທີ່ອົບອຸ່ນ ພ້ອມທັງຕີລາຄາສູງຕໍ່ກັບການລົງມາເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊ ແລະ ພ້ອມດຽວກັນນັ້ນ ທ່ານຍັງໄດ້ລາຍງານສະພາບລວມໂດຍຫຍໍ້ ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງໂດຍຫຍໍ້ ໃຫ້ກັບທ່ານພ້ອມດ້ວຍຄະນະໄດ້ຮັບຊາບ. ຫຼັງຈາກນັ້ນ ໃນຕອນເຊົ້າຂອງວັນດຽວກັນ ຢູ່ທີ່ຫ້ອງປະຊຸມສະພາປະຊາຊົນແຂວງ, ທ່ານນາງ ວິໄຊ ສະລິດທິລາດ ຮອງປະທານກຳມາທິການແຜນການ, ການເງິນ ແລະ ການກວດສອບສະພາແຫ່ງຊາດ ພ້ອມດ້ວຍຄະນະ ຍັງໄດ້ສືບຕໍ່ລົງເຄື່ອນໄຫວເຮັດວຽກຮ່ວມກັບບັນດາພະແນກການ, ຂະແໜງການຂອງແຂວງບໍລິຄຳໄຊ ໂດຍໃຫ້ກຽດເຂົ້າຮ່ວມກອງປະຊຸມຂອງທ່ານ ໄຊຄຳ ທອງລັດ ຮອງປະທານສະພາປະຊາຊົນແຂວງ. ຈຸດປະສົງໃນການລົງມາເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊຂອງທ່ານຮອງປະທານກຳມາທິການແຜນການ, ການເງິນ ແລະ ການກວດສອບໃນຄັ້ງນີ້ ກໍເພື່ອເປັນການຕິດຕາມກວດກາຂອງກຳມາທິການແຜນການ, ການເງິນ ແລະ ການກວດສອບປີ 2025 ແນໃສ່ເພື່ອຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 5 ປີ ຄັ້ງທີ 9 ແລະ ການຈັດຕັ້ງປະຕິບັດແຜນການລົງທຶນຂອງລັດປີ 2024, ການຈັດເກັບລາຍຮັບກ່ຽວກັບການສົ່ງອອກແຮ່ທາດ, ຕິດຕາມກວດກາການລົງທຶນເອກະຊົນຜະລິດສິນຄ້າ, ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນຂອງບັນດາຂະແໜງການທີ່ກ່ຽວຂ້ອງຂອງແຂວງ. ພ້ອມດຽວກັນນັ້ນ ກໍເພື່ອເປັນການຮັບຟັງການລາຍງານຂອງບັນດາພະແນກການທີ່ກ່ຽວຂ້ອງຕໍ່ກັບການຈັດຕັ້ງປະຕິບັດ, ການແກ້ໄຂຜົນການກວດກາຕາມຜົນການກວດສອບ ຕິດພັນກັບການຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງເອົາວາລະແຫ່ງຊາດກ່ຽວກັບການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ທີ່ນອນຢູ່ໃນຂົງເຂດຮັບຜິດຊອບຂອງກຳມາທິການແຜນການ, ການເງິນ ແລະ ການກວດສອບ. ທັງນີ້ກໍເພື່ອເປັນການລົງເກັບກຳຂໍ້ມູນຕົວຈິງ, ສົ່ງໃຫ້ເຫັນຂໍ້ມູນດ້ານດີທີ່ຈະໄດ້ສືບຕໍ່ເສີມຂະຫຍາຍ ແລະ ບັນດາດ້ານອ່ອນຂໍ້ຄົງຄ້າງທີ່ຈະໄດ້ສືບຕໍ່ປັບປຸງແກ້ໄຂ ແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານໃນຕໍ່ໜ້າມີຄວາມຖືກຕ້ອງ, ສອດຄ່ອງກັບນິຕິກຳກົດໝາຍ ແລະ ລະບຽບກົດໝາຍທີ່ສະພາແຫ່ງຊາດໄດ້ວາງໄວ້.